ເສນເປັນໄງວະ? ເຫັນບໍ່ເສນບໍ່? ບໍ່ເສນເລີຍບໍ່? ຄືບໍ່ເຫັນລາວບໍ່? ເຫັນບໍ່ ບໍ່ເສນ ເຫັນບໍ່ ບໍ່ເສນນະ? ລາວມາຢູ່ບໍ່ນີ້? ຈັກແລ້ວ ຂ້ອຍກໍບໍ່ຈັກວ່າຢູ່ ບໍ່ຄຳຫຼ້າ ບໍ່ເສນ ເຮັດຫຍັງນີ້? ຈະດີບໍ່? ຢືມເມືອພັນ ພັນລະຂ້ອຍຕາກໄວ້ ດີ ຫອມແທ້ເຮີ້ຍນີ້. ດີຕຸ ດີໄດ້ພວກໄຂ່ດັງ ພວກຕັບ ພວກຫຍັງ ບ່າວຄຳຫຼ້າມາຢູ່ທີ່ໃໝ່ເນາະ. ເຮີ້ຍ ຊິຮອດເມຍແລ້ວພີ່ນ້ອງເອີຍ. ໂອ້ຍ ຫາກັບຫ້ອງນະ. ເອົາຢູ່ດອກ ອັນນີ້ກໍໄດ້. ມື້ອື່ນບໍ່ຕ້ອງມາເດີ ມື້ອື່ນເດີ. ບໍ່ຕ້ອງມາບໍ່ມື້ອື່ນນະ ຊິຮອດເມຍນັ້ນ. ດຳນາແລ້ວເດີ. ເນາະ ໄປ ໄປຫຼັງເງິນ ໄປເບິ່ງ. ໂຈ້ກ່ອນ ອ້າຍໄປຜູ້ໃດ ໄປທີ່ກ່ອນ ມັນຄືຊິນັ້ນແລ້ວເຕີບນະ. ໄດ້ເຄິ່ງໜຶ່ງແຫຼະພີ່ນ້ອງເນາະ ໄດ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງບາດນີ້ ທາງຄຳຫຼ້າເພິ່ນວ່າຊິມີງານໂອ ໃຫ້ເຂົາມີງານໂອວ່າຊັ້ນ ຂໍໃຫ້ເພິ່ນເກັບລາຍລະອຽດຂ້າງໃນໄດ້ເດີ ໃຫ້ມັນງາມໄມ້ ງາມໄມ້ນ້ອຍແຫຼະ ໂຕທີ່ມັນຂູດລົດອີ່ຫຼີນະ ເລັກໆນ້ອຍໆນະ ມັນຂູດລົດນະ. ມັນລົມຊື່ໆ ຍັງບໍ່ພໍໄດ້ ຕ້ອງງ່າໃດ ງ່າໃດມັນຍື່ອອກມາ ມັນເອົາອອກເລີຍ. ອໍ ນະເນາະ ເຮີ້ຍ ໝ່ອງນີ້ຄືຫອມແທ້. ບໍ່ ຕອນນີ້ຍັງຊິພາຍຸອອກ. ອໍ ໂອ້ ໂຕ ສຽວແທ້ເຮີ້ຍ. ວິດ ວິດບໍ່? ແທັກເຕີຍັງໄປໄດ້ ແທັກເຕີຍັງວິດໄດ້ຕິ. ໂດຍ. ໄປໄດ້ກໍເກາະຫັ້ນແຫຼະ ເກາະບໍ່? ເປັນຕາຢ້ານແທ້ເນາະ. ທັງອັນນີ້ອອກ ອັນນີ້ບໍ່ຄຳລະ ທັງ ຖ້າຫົວມັນບໍ່ຊື່ເນາະ. ມັນບໍ່ຊື່ ໃສ່ຫົວແລ້ວ ສຸກອອກລົດມາກໍວຶນໆເກາະລົງ. ເຫັນແລ້ວຫົວລະຢ້ານບໍ່? ເຫັນບໍ່ ເກາະລະຢ້ານແຫຼະ. ບໍ່ຄຳລະຢ້ານເລີຍ. ພໍລະ ພໍດີເລີຍ. ເສນເປັນໄງວະ? ເຫັນບໍ່ເສນບໍ່? ບໍ່ເສນເລີຍບໍ່? ຄືບໍ່ເຫັນລາວບໍ່? ເຫັນບໍ່ ບໍ່ເສນນະ? ເຫັນບໍ່ ບໍ່ເສນນະ? ລາວມາຢູ່ບໍ່ນີ້? ຈັກແລ້ວ ຂ້ອຍກໍບໍ່ຈັກວ່າຢູ່ ບໍ່ຄຳຫຼ້າ ບໍ່ເສນ. ເຮັດຫຍັງນີ້? ຮະ? ໃຊ່ບໍ່ ບໍ່ແສນຖ້າຢູ່ນີ້ ໃຊ່ບໍ່? ຕື່ນບໍ່ລະ? ໂອ້ຍ ເຈົ້າບໍ່ຖືກພາດແລ້ວເນາະ. ໂອ້ຍ ຕາຢ້ານແທ້ນີ້. ໃຄເດັດລາວ ໜີບແຮງໄວ້. ຕື່ນບໍ່ເຈົ້າກະ? ໂອ້ຍ ດີນີ້. ຢ່າເຮັດເດີບາດໜ້າເດີ ຂ້ອຍໃຈວາຍຕາຍເດີ. ບອກຄຳຄືວ່າ ແມ່ນບໍ່? ໂອ້ຍ ສັ່ນເອົາກັນນະແມ່. ເວົ້າວ່າໄປ ຢູ່ໃສລະ? ນີ້ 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 ເອົາໄປເດີ ໄປ ມາ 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 ໃຫ້ຫຍອກຊື່ເດີ ໃຫ້ຫຍອກເດີ ຂໍໂທດຂໍອະໄພຫຼາຍໆເດີ. ຮະ? ວ່າດອກອັນນີ້ ເອມໄດ້ຂ້ອຍເນາະ ເອມໄດ້ເນາະ ວ່າຊິຫຍອກໝູ່ເອມຕິ. ຊ່ອງໂທລະສັບຕົກນີ້ ບໍ່ໄດ້ເດ້ ໄປ ຮະ ມາພີ້ໄປ ພີ້ມາເບິ່ງທີ່ເຮົານີ້ເວີຍ. ໂຕ ຄືຮ້ອນແທ້ບໍ່ມື້ນີ້ບໍ່? ມັນຊິຕົກບໍ່ ບ່າວບອດ? ໂອ້ ອອກພີ້ກໍໄດ້ນີ້ ບ່າວບອດ. ໂອ້ ຢ້ານເນາະ. ໂອ້ ເຮັດເຕົາອີກແລ້ວນີ້ນະ ເຜົາຖ່ານ ມີແຕ່ໄມ້ແກ່ນໆ ເບິ່ງນີ້. ອໍ ມັນແກ່ນແຮງໄດ້ຫຼາຍນີ້ ແຮງໄດ້ຖ່ານຫຼາຍເດ້ ບໍ່ໂອ້. ພໍລາວມາຊ່ຳໃດຊິຖາງຫຍ້າຍຸບ ຂ້ອຍວ່າ ຂ້ອຍຊິຖາມເຈົ້າ ສົມມຸດວ່າເຮົາຊິຖາງນ້ຳ ແຕ່ກັບເຮືອນນະ ສົມມຸດວ່າເຮືອນນະຊິຕັ້ງຢູ່ໃສ? ສົມມຸດວ່າເຮັດເຮືອນຊີ້ນະ ສົມມຸດຊື່ໆໄດ໋ ບໍ່ແມ່ນໄດ້ມີຫຍັງເດ້ເດີ. ໄດ້ແຕ່ຄ່າໃດ? ເຮົາສົມມຸດວ່າເຮົາຊິປູກເຮືອນ ແລ້ວກໍດຶງນ້ຳ ເຮົາຊິຖາງຢູ່ໝ່ອງໃດຊີ້ນະ? ຕົ້ນຢາງນັ້ນບໍ່? ແມ່ນ. ເຈົ້າເຫັນແລ້ວບໍ່ນີ້? ເຫັນຢູ່ນີ້ນະ. ຮະ? ຂ້ອຍມາເບິ່ງເທື່ອໜຶ່ງ ແຕ່ວ່າຂ້ອຍບໍ່ຮູ້ເຂດເດ້ ຂ້ອຍກຳລັງມາ. ເວົ້າສົມມຸດນະ ວ່າເພິ່ນວ່າສົມມຸດຊື່ໆ ວ່າສົມມຸດວ່າເຮົາເຈາະນ້ຳຢູ່ໝ່ອງໜຶ່ງແຫຼະ ເພາະນ້ຳມັນຕ້ອງໃກ້ຢູ່ໜ້າບ້ານຢູ່ແຫຼະ ບໍ່ເອົາຂ້າງໆ ຂ້າງຮົ້ວເນາະ ບໍ່ໃຫ້ມັນ ແລ້ວນີ້ ນ້ຳ ແລ້ວນັ້ນໄວ້ກ່ອນ ຂ້ອຍວ່າເນາະ. ເພາະວ່າທາງນີ້ນະ ມັນບໍ່ໄດ້ແມ່ນຮອດ ບໍ່ໄດ້ຈຳຮົ້ວນີ້ໃດ. ທາງໃດລະ? ນີ້ໆໆ ຕາຂ່າຍນີ້ ບໍ່ໄດ້ຈຳຮົ້ວໃດ ບ່າວບອດ ບ່າວໂອ. ໄປໃສ? ນີ້ ຊື່ຊິໄດ໋ນີ້ ອັນນີ້ເປັນຊ່ອງໄດ໋ນີ້ນະ. ທາງຊອຍບໍ່? ທາງຊອຍໄດ໋ນີ້. ໃຫ້ວັດເອົາ ພໍດີລົມລົດກໍໄດ້ ອັນນັ້ນຈັກໜ້ອຍນະ ເພື່ອທາງນັ້ນເຂົ້າ ທາງນີ້ເຂົ້າ. ເອີ ພໍດີລົມລົດລາວວ່າ ເພາະວ່າທີນີ້ມັນບໍ່ໄດ້ຈຳຫົວນີ້ເດ້. ຫຼືວ່າເຮົາຊິໄປທາງນັ້ນບໍ່ ມັນໂພນບໍ່ ຂ້ອຍວ່າ. ຮະ? ທາງໃກ້ໆ ຍ່ານນີ້ແຫຼະ ຍ່ານນີ້ແຫຼະນີ້. ເອົ້າ ບໍ່ ໂອ້ຍ ລົດເຂົາມາມື້ອື່ນໃຫ້ເຂົາອອກລົດໂຂນ ເຮັດທາງເຂົ້າມານີ້ລະສະບາຍ. ແຕ່ດຽວລົດມັນຫຼຸດແລ້ວ. ບໍ່ ນຶກວ່າລົດຫຼຸດ. ບໍ່ ລົດເຈາະນ້ຳມາແລ້ວເນາະ. ບໍ່ ຄືຄວາມໝາຍວ່າຊັ້ນນະ ສົມມຸດວ່າເຮົາເຈາະນ້ຳ ເຮົາເຈາະນ້ຳໝ່ອງໃດ ເຮືອນກໍຕ້ອງຢູ່ໝ່ອງນັ້ນຊີ້ນະ ໃກ້ໆກັນຫັ້ນນະ ບໍ່ໃຫ້ມັນໄກກັນປານໃດຊີ້ນະ. ປຸກເຈນີ້ ນີ້ເຮືອນ. ຮະ ເຮືອນປຸກເຈໃດເຮືອນ? ປຸກເຈນີ້. ມັນໃນໂພດລະວະເນາະ. ບໍ່ ສົມມຸດ ບໍ່ ສົມມຸດ ສົມມຸດຊື່ໆ. ເຈາະຢູ່ຂ້າງທາງໜ້າ. ບໍ່ ສົມມຸດເລີຍ ບໍ່ໄດ້ວ່າມີງົບມີຫຍັງໃດ ຂ້ອຍເວົ້າຊື່ໆ. ແມ່ນໆ ບໍ່ ຕ້ອງໃຫ້ເຂົ້າໃຈນຳກັນໄດ໋ ຈັກໜ້ອຍຊິວ່າ ມາແຈ້ງຂ່າວດີເຮືອນຊານວ່າໄປແລ້ວເນາະ ຊິດ່າຂ້ອຍອີກແລ້ວ. ເປັນໂທດອີກແລ້ວເຈົ້າ. ເອີ ຂ້ອຍເວົ້າສົມມຸດຊື່ໆ ຟັງດີໆເດ້ ສົມມຸດ. ສົມມຸດເອົານະ. ເອີ ແຕ່ວ່າຕົວນັ້ນນະ ເຮົາຕ້ອງເອົາໝ່ອງໃດຫວາ? ແຖວນີ້ແຫຼະ. ເອົາວ່າຕອນນີ້ບໍ່ເປັນທາງບໍ່ ເພິ່ນວ່າອັນນີ້ເປັນທາງ. ທາງມັນກໍບໍ່ໄກນະ ແຕ່ຄາຫົວພຸ້ນ ທາງ. ເອີ ເຮົາຕ້ອງເຈາະຫຍັບໄປທາງພຸ້ນແລ້ວ ເຈາະກໍໄດ້ ໜ້າເຮືອນເນາະ. ແມ່ນ ເພາະວ່າທາງນີ້ມັນຊິເປັນຫ້ອງນ້ຳ ມັນເປັນຄູນວ່ານະ. ຫຍັບເຂົ້າມາອີກ ໃຫ້ ຫຼືວ່າໃຫ້ມັນມີໜ້າບ້ານ ໃຫ້ມັນມີຫຼັງບ້ານຊີ້ບໍ່ ເນາະ. ແມ່ນແຫຼະ. ເຈາະທາງໃດກໍບໍ່ດີ ຕ້ອງໃຫ້ມີໜ້າບ້ານອີກເດ້ເນາະ. ຫຼືວ່າເຮົາຢູ່ເອົາ ໃຫ້ມີໜ້າຕູບເນາະ ຊິປຸກໃຊ້ຕູບເອົາ. ບໍ່ ເຮົາ ສົມມຸດວ່າເຮົາປຸກເຮືອນ ວ່າເຮົາກໍຊິກມາໃຫ້ມັນຢູ່ທາງກາງ ແຕ່ວ່າໃຫ້ມັນມີໜ້າ ເຮົາຕ້ອງເອົາຢູ່ຕາມຂອບຊີ້ນະ ປຸກຢູ່ຕາມຂອບຊີ້ນະ ຫ່າງຈາກ 3 ແມັດເນາະ ຈະວ່າບໍ່? ໂອ້ ໝາກກະດິນ. ເນາະ ພາກັນອຶ້ງເລື່ອງໃດດຽວນີ້? ອຶ້ງເລື່ອງເຈາະນ້ຳ ຂອງເຈາະນ້ຳ ຕົກລົງໄດ້. ເອົາ ມາຖາມຫຼາຍຄົນນັ້ນແຫຼະວ່າອອກຄວາມຄິດເຫັນແນວໃດຫວາ? ຮະ? ໂພນ ໂພນນີ້ມັນກໍຢູ່ກາງພຸ້ນແລ້ວ. ເຈາະໂພນບໍ່ໄດ້ໄດ້ ເຈາະນ້ຳນະ. ໄປໃດ? ມັນບໍ່ມັກນ້ຳ. ເອີຍ ຍັງມີໂພນໃດ ຍັງມີ. ເອົ້າ ເພາະວ່າປວກມັນລົງເອົານ້ຳຢູ່ພື້ນເນາະ. ເອີ ມັນລົງກິນນ້ຳຢູ່ພື້ນເດ້. ໝ່ອງໃດວະ? ເຈາະໂລດກະແດມແຄມຫົວ ແຈພຸ້ນນະຂ້ອຍວ່າ. ພຸ້ນບໍ່ ແຈພຸ້ນບໍ່? ເອົາ ພີ່ນ້ອງເອີຍ ທາງນ້ອງເພິ່ນພີ້ ຖ້າມັກທາງນີ້ເນາະ. ເອີ ທາງນ້ອງເພິ່ນມັກທາງນີ້ ເພິ່ນບໍ່ມັກທາງນັ້ນເນາະ. ແລ້ວກໍເອົາແຈນີ້ກໍໄດ້ນີ້. ມັນເວົ້າກັນງ່າຍ. ເອົາຢູ່ລະຫວ່າງກາງນີ້ ວາງນີ້ເນາະ. ນ້ອງທາງວ່າຄຳຫຼ້າເພິ່ນມັກເບິ່ງນີ້. ເອີ ມີແຕ່ເຮົານິ່ງເຊືອກບໍ່ໄດ້ນະ ນິ່ງເຊືອກວ່າມັນຕົກຮອດໃສແລ້ວ ເຮົາກໍຈັ່ງນັ້ນເນາະ ເຮົາກໍຈັ່ງເອົາຈັບຈຸດມັນໄວ້. ແຕ່ວ່າເອົາຢູ່ແຖວນີ້ເນາະ ບໍລິເວນນີ້. ມື້ໃດເຈາະນ້ຳນະ ບ່າວແສນ ສະຫຼຸບນະ. ຍັງ ດຽວຂ້ອຍຊິມາບອກອີກຕ່າງຫາກ ມື້ໃດກະ. ບໍ່ຢາກໃຫ້ກັນຮູ້ຈັກຈັກດີບໍ່ດຽວນີ້? ບໍ່ ຍັງ ຂ້ອຍຍັງ ສະບາຍດີ ດຽວຄຸຍກັບຜູ້ໃຫຍ່ເພິ່ນກ່ອນ ກໍຍັງບໍ່ທັນໄດ້ວ່ານະ. ຮະ? ເອີ ເບິ່ງໃນຄລິບເດີ. ຄ່ອຍວິວຄ່ອຍຂຶ້ນແດ່ເນາະ. ເອີ ໃຊ່ນະ. ອັນນັ້ນເດີ ຂ້ອຍຊິ ອັນນັ້ນເດີ ກ່ອນຊິເມືອເດີ ຢ່າພາເມືອເດີ ຂ້ອຍຊິຖ່າຍຮູບເດີ. ເຈົ້າຈະເອົາເງິນໃຫ້ຂ້ອຍບໍ່? ບໍ່ແມ່ນ ຂ້ອຍຊິຖ່າຍຮູບລົງເພຈ. ເອີ ມາລວມກັນ. ໂອ້ ເນາະ ເຮັດຂະຫຍັນລົງເພຈດຽວນີ້ເນາະ. ໂອ້ຍ ເຈົ້າວ່າຂ້ອຍໄດ້ຈັກຫຼຽນນະ? ເຈົ້າອື່ນໄດ້ ເອົາ ບອກເລີຍນີ້ນະ. ລູກໝັ້ນເລີຍ ຂ້ອຍເຫັນລົງເລີຍດຽວນີ້. ລາວເພິ່ນບໍ່ເຊື່ອບໍ່? ຂ້ອຍເລົ່າບໍ່ມີຜູ້ເຊື່ອວ່າເບົາອີ່ຫຼີໄດ້ເກົ້າຫຼຽນ ບໍ່ມີຜູ້ເຊື່ອ. ສາວບຸນແທ້ໆ ລາວຍັງວ່າບໍ່ເຊື່ອດອກ. ຄລິບດຽວນະວ່າເກົ້າຫຼຽນນະ. ບໍ່ ມື້ໜຶ່ງ ແລ້ວພັດຫາວ່າຂ້ອຍຕົວະ ຕົວະບໍ່? ໜ້າມາດໄປ. ໂອ້ ລົງໄປເລີຍຊະ. ເອີ ເບິດບໍ່ທັນພໍຮ້ອຍນະ. ບໍ່ ມັນກຳລັງມາຂຶ້ນເດ້. ອໍ ເພາະວ່າແຕ່ກີ້ເຮົາບໍ່ໄດ້ຄ່ອຍລົງ ເຮົາຖ່າຍແຕ່ດູມາແງວ ເຮົາບໍ່ມີ. ຂ້ອຍກໍຊິຖ່າຍເຮືອນຂ້ອຍກະ ດູຖ່າຍ ເອົາຮູບເດີ ລົງດູໆ. ຮະ? ເຈົ້າຍິນດີນຳຂ້ອຍແມ? ຍິນດີເດີ. ມັນຈະບໍ່ໄດ້ຕິດຕາມຂ້ອຍໃຊ່ນີ້? ຕິດຕາມແລ້ວ. ເຮົາລຸຍນຳເພຈໄດ້ບັດນີ້. ເອີ ເອົາສອງຢ່າງເລີຍ. ພ້ອມລະ. ມາແລ້ວ ຄຸຍກັນຢູ່ພີ້. ມາແລ້ວ ເຮົາບໍ່ໄດ້ ຊິມາໄດ້ຫຍັງ ໂຕເອງກໍໄປຕາມສະເຕັບມາແລ້ວເນາະ ຍັງຊິຜ່ານຢູ່ກະ. ຕິດຕາມເຈົ້າເທົ່າໃດ? 9400. ຕິດຕາມ 9000. ເພຈເຈົ້ານັ້ນໄດ໋. ເອີ ບໍ່ຊິຜ່ານແລ້ວໄດ໋. ບໍ່ໄດ້ນະ. ເລິກແທ້ເນາະ. ຖ່າຍມັນຜ່ານບໍ່ ຈະໄປຫາເພິ່ນນະ? ຮະ? ຍັງອີກ ມື້ລະ ຜ່ານແລ້ວ. ບໍ່ນະ ສົມມຸດວ່ານະ. ເອີ ຖ່າຍມັນຜ່ານກໍຈະໄປຫາເພິ່ນ. ຜ່ານແລ້ວໃຫ້ມັນຂຶ້ນເຄື່ອງມືກ່ອນບໍ່? ເຈົ້າ ແມ່ນ ຕິດຕາມ ຄັນບໍ່ຂຶ້ນໄດ້ຈັ່ງໃດ? ບໍ່ຕ້ອງໄປ ກໍຍັງບໍ່ໄດ້ຄືເກົ່າ. ບໍ່ຕ້ອງ ເຮັດມັນຜ່ານແລ້ວມັນຂຶ້ນເຄື່ອງມືແລ້ວ ຈະໄປຫາເພິ່ນເດີ. ຕ້ອງປຶກສາບໍ່ແສນບໍ່? ແມ່ນ. ໄດ້ ໄດ້ ໄດ້. ໝູ່ຢ່າໄປປ້າເຮົາເດ້ເຮີ້ຍ. ເບິດຈັກພັນແລ້ວດຽວນີ້? 4,500. ອໍ ໄດ້ເກັ່ງນະ ຕັ້ງວານຊື່ນີ້. 15 ມື້. ຂ້ອຍບໍ່ໄດ້ລົງຄລິບ ໂອເຄ ໂອເຄ ທີມງານດຽວ ມາ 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 ມາເວົ້າເລື່ອງວຽກເຮົາພີ້ ໂອ້ຍ. ວຽກຕົວເອງເນາະ. ມັນກະເວົ້າໄດ້ ເພິ່ນວ່າມັນກະເກັບເລັກເກັບນ້ອຍເນາະ ເທື່ອເຊັນເທື່ອໃດຫັ້ນແຫຼະ ບໍ່ໄດ້ວ່າຫຼາຍດອກ ແຕ່ວ່າເຮົາກະໃຫ້ກວ່າມັນບໍ່ມີຊ່ອງທາງຫັ້ນນະ. ແມ່ນ ໄດ້ສ່ຳເຊັນນີ້ແຫຼະ ເຊັນໜຶ່ງ 2 ເຊັນ. ເຮົາວ່າຕື່ນເຕັ້ນຊະບັດນີ້. ຂ້ອຍກໍຊິເອົາລົງເຟສເດີບັດນີ້ເດີ. ເອົາຫຍັງນະ? ເອົາບໍ່ຄຳລາດເສຍຫຍ້ານີ້ບໍ່? ອໍ ຂ້ອຍຊິເອົາບັດຕາກໄວ້ຂ້ອຍເດີ ຂ້ອຍຊິມາຮູບເອົາ. ຢ່າດີບໍ່? ຢູ່ເມືອພັນ ພັນ ອະໄລ ຂ້ອຍຊິຕາກໄວ້. ດີ ຫອມແທ້ເຮີ້ຍນີ້. ດີຕຸ ດີເດ້ ພວກໄຂ່ດັງ ພວກຕັບ ທາງບ່າວຄຳຫຼ້າມາຢູ່ທີ່ໃໝ່ແລ້ວເນາະ. ຂ້ອຍຊິເອົາ ຢູ່ຕ່າງປະເທດເຂົາຊື້ຂາຍກັນໂລເປັນລ້ານຫຼຽນພຸ້ນໃດ໋ນີ້ຫາ. ປາ ໂອ້ຍ ຂ້ອຍຢາກໃຫ້ເມືອຖາກຢູ່ນາຂ້ອຍເດ້ ຫຼາຍໂພດ. ບໍ່ລ້ານຫຼຽນກໍຊິແສນໜຶ່ງກໍເອົາ. ແສນໜຶ່ງກໍເອົາ. ແສນໜຶ່ງກໍເອົາເນາະ ບ່າວຄຳຫຼ້າເນາະ ຊິຖາກໃຫ້ເນາະ. ກຸກນ້ຳຢາ 100 ຫຼຽນ 5 ຫຼຽນນີ້ນະເຮົາ. ດຽວຂ້ອຍຊິເອົາບ່າວແສນເປັນ ບ່າວຄຳຫຼ້າ ພ້ອມກັບທາງອ້າຍເຂີຍເນາະ ເພິ່ນເວົ້າວ່າໃນນີ້ ເສຍຫຍ້າກໍເປັນເພິ່ນນີ້ເນາະ. ເອົາເລີຍ ເສຍຫຍ້າ. ຂ້ອຍກໍເສຍເປັນຄືກັນໄດ໋. ແມ່ນບໍ່? ຕີມສຽມໃຫ້. ເອົາເລີຍ ຢາກລອງ ເບິ່ງ ບໍ່ ຈັກກະຈັນໂຫ ລອງເບິ່ງ ລອງເບິ່ງ. ບໍ່ຢາກໃຫ້ເວົ້າແລ້ວ ຢາກໃຫ້ລອງເລີຍນະ. ໂອເຄ ໂອ້ ພຽງກັນພ້ອມ ເອົາວັນນີ້ເລີຍບໍ່ ດຽວນີ້ ເນາະ ນີ້ ມື້ອື່ນເຮົາຊິໄດ້ພໍ້ກັນເນາະ ຄຳຫຼ້າ. ສະບາຍດີ ບໍ່ແຊນ. ຮະ? ໄປປ້າເດີ. ເປັນຫຍັງເດ້? ເມືອປ້າເດີ. ສະບາຍດີເດີພີ່ນ້ອງເດີ. ໄປແລ້ວບໍ່? ສະບາຍດີ ເມືອປ້າ. ໄປປ້າດີກວ່າ. ເຮີ້ຍ ຊິຮອດເມຍແລ້ວພີ່ນ້ອງເອີຍ. ໂອ້ຍ ຫາກັບກ້ອງເພິ່ນນະ. ເອົາຢູ່ດອກ ອັນນີ້ກໍໄດ້. ມື້ອື່ນບໍ່ຕ້ອງມາເດີ ມື້ອື່ນເດີ. ບໍ່ຕ້ອງມາບໍ່ມື້ອື່ນນະ? ຊິຮອດເມຍນັ້ນ. ດຳນາແລ້ວເດ້. ແມ່ນຫຍັງນີ້ພໍ່ ທອງແທ່ງບັກໃຫຍ່. ຮະ? ມັນ ມັນບໍ່? ມັນບໍ່? ໂອ້ ມັນບໍ່ມີຮອດອັນຕົ້ນກໍໄດ້ມັນ ເນາະ. ແສນທົນບໍ່ໄຫວແລ້ວ. ຄືເກັ່ງແທ້ບໍ່ແສນນີ້. ມັນດີບໍ່? ກິນແລ້ວບໍ່ໄດ້ມີມັນເນາະ. ວ່າລາວເຄີຍຊິກິນດ້ວຍນີ້. ມັນຕົ້ນ ໃສ່ເບິ່ງກ່ອນ ແຕ່ລະວັງຈະຂຸດໄປຖືກວ່າ ຂຸດມາຖືກຫວາດຈັງໄດ໋. ວ່າລາວເຄີຍ. ເອົ້າ ອາລີໄດ໋ ມັນເປັນດິນເກົ່າໂບລານເນາະ. ບໍ່ມີແລ້ວ ພວກຍັງບໍ່ຖືກ. ເວົ້າເປັນຕາຢ້ານແທ້ຂ້ອຍ ຢ້ານເນາະ ຂ້ອຍຢ້ານເດ້ຂ້ອຍ. ລະວັງເດີ ບໍ່ແສນ ຈັກຮ້ອນຕົກຄືນ ມັນຈະຟື້ນຂຶ້ນມາ. ມາທາງນີ້ຈົນຄ່ຳມານີ້. ເຈີຫວາດຈັງກໍໃຫ້ແສ່ປ້ອນເອົາ ແສ່ປ້ອນເອົາ. ເດີ ເຕັ້ນໄວ້ປະໂທຕິ. ເດີ. ຕິດຕໍ່ໄວ້ນັ້ນ. ອ່ະນ້ອງອ່ະ ເອົາໄມ້ຂວດແດງບໍ່ແລະອັນນີ້ເນາະ. ໄມ້ແດງມາພຸ້ນ. ໃສ ພຸ້ນ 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 ເຮົາວ່າບໍ່ເປັນຫຍັງ ຫາກ້ອງ. ເອົ້າ ຮະ ເປັນແປງເປັດ ໂອ້ ຂ້ອຍກິນບໍ່ໄດ້ໂຕນີ້. ບໍ່ໄດ້ ໃຜຈະກິນໄດ້ເນາະ. ຕົ້ມໄກ່ຄືຈະເວົ້າຫັ້ນແຫຼະ ໂອ້ຍ. ມື້ໃດລະ ມື້ໃດ? ມື້ໃດກໍໄດ້. ຊັ້ນມື້ເຈາະນ້ຳເນາະ. ໂດຍ. ມື້ເຈາະນ້ຳເດ້ ຍັງມາບອກເພິ່ນກ່ອນນະ. ເອົາໃນຄລິບໄວ້ແລ້ວກັນ. ມີແຕ່ວ່າ ບໍ່ໂດນດອກ ບໍ່ໂດນ. ມື້ເຈາະນ້ຳນີ້ ເອົາໄປນີ້ຊະ ເອົາບັກຫຸ່ງມາຕຳພ້ອມ ແລ້ວກໍຕົ້ມໄກ່. ແມ່ນ. ເຂົ້າກັນເລີຍເນາະ. ໄຂ່ພ້ອມມັນທອດ. ໂອ້ໂຈ້ຍ ຫົວໄຂ່ເນາະ. ສຸດຍອດເລີຍນະ. ໂດຍ ໂດຍ. ສຸດຍອດບໍ່ ເຈົ້າວ່າອັນນີ້ບໍ່ ຄຳລະ ແນວໃດກໍໄດ້ ແນວໃດກໍໄດ້. ເພາະວ່າລາວເວົ້າເປັນນະດຽວນີ້ ແຕ່ເຮົາພໍ້ລາວທຳອິດບໍ່ໄດ້ເວົ້າເລີຍ. ບໍ່ເວົ້າ ວ່າລາວກໍເລີ່ມລຶ້ງເຮົາແດ່ເດ້ ລາວກໍລຶ້ງເຮົາແດ່ເດ້. ຕະກີ້ຢ້ານລະວ່າແລ່ນໂລດເຂົ້າປ່າເລີຍລະວ່າ. ຢ້ານບໍ່ແຊນບໍ່? ຮະ? ບໍ່ ງານນີ້ແລ້ວ. ເດ້ ມີຖຽງນາ ລາວເລີ່ມໄປທີມງານເຂົ້າມາ ຫຼືເພິ່ນຢູ່ປະຈຳບໍ່ນີ້? ໃສ ແມ່ນເພິ່ນຢູ່ປະຈຳ. ຢູ່ປະຈຳ. ດີ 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 ພໍໄດ້ມີໝູ່ໄດ້ນີ້. ພຸ້ນແຫຼະ ເຈາະນ້ຳເຈາະໃນ ຜູ້ໃດຈັ່ງຍ້າຍອອກມາເນາະ ໃຫ້ມີນ້ຳມີໃຊ້ກ່ອນ ຈັ່ງສະບາຍ ຈັ່ງສະດວກສະບາຍ. ກ່ອນແລ້ວ ກ່ອນຈະຊັກຟັງນີ້ນະ. ຢູ່ໃສນ້ອງ ອັນວ່ານ້ຳໜອງທີ່ເຈົ້າເວົ້ານະ? ໜອງຕົວນັ້ນ ໄກບໍ່? ບໍ່ເປັນຕາ. ມັນເປັນຈັ່ງໃດຊະ? ຢູ່ນີ້ບໍ່ມີບໍ່ໜອງອະ? ມີທາງໄປຢູ່ບໍ່? ໂດຍ ມີຢູ່. ເປັນຈັ່ງໃດຄືວ່າຢາກຊັກເບິ່ງນີ້? ໂດຍ ຊັກນີ້ໃກ້ ເພາະວ່າເພິ່ງໃກ້ນີ້ແນ່. ໃກ້ກັນກັບທາງນີ້. ໂດຍ. ບໍ່ໄດ້ໃສ່ເພິ່ງກັນ. ໂດຍ. ໃສ່ນຳກັນ ເພິ່ນກໍບໍ່ໄດ້ມີນ້ຳບໍ່? ໂດຍ. ໂອ້ ນ້ຳ ຕັກກັນ ຍັງດີແລ້ວ. ພໍໄດ້ໃສ່ນຳກັນ. ຢູ່ໃກ້ແລ້ວກໍພໍໄດ້ ເຮົາກໍຄິດເຜື່ອກັນ ຄົນບ້ານໃກ້ເຮືອນຄຽງ. ຢາກຄົນມີຈິດໃຈ. ຢາກໃຫ້ໄດ້ໃຊ້ນຳກັນ. ເຮົາກໍໄດ້. ແຕ່ວ່າໄປພຸ້ນມັນໄກເນາະ ມັນຫິວຍາກ ມັນໄກ ແຄ່ນີ້ລະວ່າ ແລ້ວເອົາທີ່ກວ້າງໂພດ ແຕ່ວ່າທີ່ກວ້າງໂພດນະ ຍັບເຂົ້າມາອີກເວີຍ ຮອດນະພຸ້ນບໍ່? ຮອດພຸ້ນໃດ ຮອດກະຕໍ່ນະ ຜູ້ຕໍ່ນັ້ນຜູ້ ຮອດຕໍ່ ຜູ້ນັ້ນ ກວ້າງໃດ ຜູ້ຮອດຜູ້ ກົກ ກະເດົາ ກົກກະເດົານ້ອຍຜູ້ໃດບໍ່ໂອ ເຈົ້າໄປຊື້ແນວໃດນີ້ ຄືເອົາຫຼາຍແທ້ ຮອດ ແທ້ແລ້ວ ຮອດກົກກະເດົາບໍ່? ເອົາ ແຕ່ຂ້ານີ້ ເຈົ້າຍັງບໍ່ໄດ້ມາ ເຈົ້າບໍ່ມານຳກັນບໍ່ມື້ນັ້ນນະ? ເອີຍ ມານຳ ເບົານີ້ເນາະ ເບົາໂອພຸ້ນບໍ່ໄດ້ມາ ແມ່ນ ຂ້ອຍບໍ່ຈັກຂ້ອຍນະ ຂ້ອຍຄິດຢາກກິນນ້ຳແດ່ນະ ບໍ່ມີນ້ຳໄດ໋ບໍ່ບອດເອີຍ ນ້ຳມັນກໍນ້ຳເຕັງແທ້ນະ ສ້າງຫັ້ນແຫຼະ ສ້າງຫັ້ນແຫຼະ ແລ້ວເຈົ້າກໍກິນນ້ຳສ້າງນະບໍ່? ກິນ ບ້ານບໍ່ມີກິນເລີຍແຫຼະ ໄປເບິ່ງໜ້າທາງຢູ່ເນາະ ໄປເບິ່ງໜ້າທາງໝ່ອງນະ ທາງນະ ສົມມຸດວ່າເຮົາຂັບລົດມາຮອດພີ້ ເຮົາຊິແວັກເຂົ້າໝ່ອງໃດ? ເອີ ອັນນີ້ກໍຈອດຢູ່ແຫຼະ ອໍ ເພິ່ນບັກກົກຍາງອອກເບິດເລີຍເນາະ ຖ້າເພິ່ນບໍ່ໃຫ້ບັກນີ້ ຫ້ວຍ ເຮົາໄລ່ໄມ້ພ້ອມເດ້ນີ້. ອັນນີ້ມັນ ໂອ້ ງ່າໄມ້ມັນຫັກລົງມາເດ້ ມັນຫັກລົງມາແລ້ວ ມັນຫັກຄາຢູ່ນີ້ເດ້ ບັກອອກກໍດີກັນ ເອົາເຮີ້ຍ ຢຽບນ້ຳເດ້ຫັ້ນ ອຸ້ມເອົາ ອຸ້ມເອົາ ຈົກ ຈົກ ໂອ້ຍ ດີໆໆ ສຽງ ໂອ້ຍ ຍາມນ້ຳຫຍ້າຍຸບຫຼາຍແລ້ວວ່າ ບໍ່ຖືເກີບບາດນີ້ ໃຫ້ຕູ້ ຕູ້ຫຍັງ ຕູ້ຫຼ້າເນາະ ຖືເກີບເດີ ກັບເດັກນ້ອຍນີ້ເວົ້າອີ່ແທ້ເດ້ ອອກສາຫຼັກຫົວສອງຫຼັກອອກ ໂອ້ ວິດຢູ່ ໜໍ່ໄມ້ນີ້ເດ້ນີ້ ເປັນຂອງໃຜນີ້? ໂອ້ ກໍເປັນຂອງລາວແລ້ວບາດນີ້ ເອົາເລີຍ ເອົາເບິດເລີຍ ດຽວມັນຈົກຂຸດເລີຍ ບໍ່ລອງເບິ່ງ ຕ້ອງງ່າຍາງຊີ້ນະ ໂອ້ ມັນບໍ່ໄດ້ທຳມະດາ ຈົກຂຸດເອົາ ມັນຫັກລົງມາຄວາມແຮງມັນເນາະ ຄວາມແຮງ ຕົ້ນນີ້ບໍ່ ລິບເປັນອັນ 1000 ແມັດ ອໍ ໝ່ອງນີ້ເຮືອນເພິ່ນບໍ່ງາມເນາະ ຄືບໍ່ເຈາະໃກ້ໜໍ່ໄມ້ນີ້ບໍ່ແຊນ? ຮະ? ເຈາະໃກ້ໜໍ່ໄມ້ ຢູ່ໜ້າບ້ານນີ້ບໍ່? ຄັກຢູ່ເດ້ ເຮັດຈັ່ງໃດຊິໄດ້ເອົາອອກໄດ້ມາ ເອີ ບ່ອນນີ້ກໍໄດ້ນີ້ ຮະ? ບ່ອນນີ້ກໍໄດ້ ໝ່ອງທີ່ແຖວໂຊນນີ້ເນາະ ໂຊນນີ້ແຫຼະ ແມ່ນແຫຼະ ເຮົາກໍບໍ່ໄດ້ໃຫ້ມັນໃກ້ເຮືອນປານໃດເນາະ ນີ້ຢູ່ແຖວໂຊນໃກ້ໂພນນີ້ແຫຼະ ແມ່ນ ໝ່ອງນີ້ກໍໂອເຄຢູ່ໝ່ອງນີ້ ເພາະວ່າແຖວນີ້ສົມມຸດວ່າລາວຢາກປູກນັ້ນປູກນີ້ໃຊ່ ເຮືອນເຮົາກໍເອົາແຖວນັ້ນເນາະ ແມ່ນ ສົມມຸດວ່າລາວມີງົບສ້າງເຮືອນໃນອະນາຄົດ ແມ່ນ ລາວ ແມ່ນ ຊິຫາເອງ ອັນນີ້ຄືເຮົາວາງແຜນໄວ້ອະນາຄົດໃດ ແບບວ່າແຊນຊິເປັນໂທດຜູ້ດຽວເນາະ ໂອ້ຍ ໂອ້ຍ ເລື່ອງໃດ ເອົາ ກໍເວົ້າເຜື່ອໄວ້ນີ້ແຫຼະ ກໍສົມມຸດຂ້ອຍເວົ້ານະ ຄັນຊິເວົ້າວ່າ ມີງົບເຮັດເຮືອນຊານ ບັດ ສ່ວນໜ້ອຍບັດງຽບໄປເລີຍ ບັດ FC ຊິຮ້າຍຂ້ອຍ ກໍເວົ້າເຜື່ອໄວ້ນີ້ແຫຼະພີ່ນ້ອງ ເວົ້າສົມມຸດຊື່ໆ ຂ້ອຍກໍໄດ້ ມັນຕ້ອງສົມມຸດໄດ້ເນາະ ວາງແຜນເດ້ ດຽວໄມ້ຕິດແມ່ນບໍ່ບອດ ແຕ່ມັນເຫ່ຍໃດ ເສຍບໍ່ ເສຍຢູ່ແລ້ວ ແນວຂ້ອຍແດງເຄິ່ງຢູ່ນະ ໄດ້ລະ ມັນສຸກແຫຼະ ມັນສຸກ ໄມ້ແບັດເບິດບໍ່ ໄມ້ສຸກ ຂອງຂ້ອຍຊື້ມານະ ຂ້ອຍຍັງບໍ່ໄດ້ສາກເປັນເດືອນເລີຍ ໃຊ້ ໂອ້ ໄປ ເນາະເຮຍ ຮະ ເຈົ້າສາກຕັ້ງແຕ່ຊື້ມາພຸ້ນແຫຼະ ສາກເທື່ອດຽວ ຮະ ເປັນເດືອນເລີຍ ພິລຶກພິໂລດອກນີ້ ປ່ອງບໍ່ ໄມ້ເດ້ ວ່າບໍ່ໄດ້ຄ່ອຍໃຊ້ຕິ ກ່ອງມັນແຫຼະ ໃຊ້ທຸກຄັ້ງຄ້າຍນີ້ລະ ບໍ່ ເຮັດໄດ້ ຂ້ອຍກໍ ກ່ອງນະກະດົນຢູ່ ກ່ອງນະ ເຮົາບໍ່ໄດ້ສາກດອກກ່ອງ ເດືອນໜຶ່ງລະຂ້ອຍນະ ເອົາແລ້ວ ຍັງບໍ່ໄດ້ເບິດຈັກຂີດ ເພາະວ່າສ່ວນຫຼາຍເຮົາເອົາປະໄວ້ນີ້ເດ້ ນຳເດ້ ນຳຖົງ ໄມ້ກັນສັ່ນເຕັກ ຂ້ອຍບໍ່ທັນສາກຈັກເທື່ອ ບໍ່ໄດ້ໃຊ້ຕິ ໄມ້ຂ້ອຍເດີ ບໍ່ເຈົ້າ ຂ້ອຍ ເຈົ້າບໍ່ໃຊ່ຄືໃຊ້ຕົວນີ້ຊະ ບໍ່ ເວລາເຮົາຊິຕັ້ງເດ້ຕົວນີ້ ຕົວນີ້ເຮົາຕັ້ງ ບໍ່ ໂອ້ຍ ໄດ້ຢູ່ ບໍ່ ໃຊ້ເປັນບາງຄັ້ງບາງຄາວ ແມ່ນ ບາງຄັ້ງທີ່ເຮົາແບບວ່າ ແບບມັນກໍແລ້ວແຕ່ໜ້າວຽກເນາະ ແມ່ນ ບາງທີເຮົາຂັບລົດ ວິທີໃຊ້ໄມ້ນີ້ ນີ້ ມາຊຸບໃສ່ນີ້ ເຫັນບໍ່ນີ້ ໃຊ່ນະ ເອົ້າ ຂ້ອຍບໍ່ໄດ້ເປັນໄດ້ນີ້ ນີ້ ເຫັນບໍ່ນີ້ ຊຸບໃຫ້ມັນແໜ້ນ ລອງດູເຈົ້າ ໂອ້ ຂ້ອຍລະງູມາຕະຫຼອດເນາະ ອັນນີ້ ບໍ່ ເຈົ້າຕ້ອງໃຫ້ມັນມີອັນນັ້ນ ຄືກັນບໍ່ຂອງເຈົ້າ ປິດປາກນະພີ່ລະບໍ່ ປິດຫົວນະພີ່ລະບໍ່ ປິດອັນໝ່ອງ ໄມ້ ໄດ້ຢູ່ບໍ່ຂອງເຈົ້າ ໝ່ອງໄມ້ວ່າຊິໄດ້ ບໍ່ມີຂອງວ່າແຊນ ມັນບິດໄດ້ເຮີ້ຍນະ ມັນນ້ອຍ ຂອງຂ້ອຍນ້ອຍເດ້ ອັນນີ້ໝ່ອງສຳລັບຂ້ອຍໃຊ້ໄມ້ນີ້ ແມ່ນ ຂອງຂ້ອຍມັນນ້ອຍບາດນີ້ນະ ເອີ ຫຼຸດໄປເລີຍບາດນີ້ ຄົນລະລຸ້ນ ຄົນລະລຸ້ນ ເຈົ້າມັນໃຫຍ່ເນາະ ນະ ມັນພໍດີເລີຍໄດ້ຂອງຂ້ອຍ ປ່ຽນກັນບໍ່? ບໍ່ແລ້ວ ປ່ຽນກັນ ໜາແໜ້ນນະຕຸ ເບິ່ງອະ ໃສ່ເບິ່ງນີ້ ໂອ້ ແໜ້ນຄັກແທ້ເລີຍ ແໜ້ນນີ້ເດ້ ໂອ້ ມັນກໍຄັກແລ້ວ ຍັງຄືກັນແລ້ວ ກໍຂ້ອຍໄມ້ອັນດຽວກັນ ໄປຮ້ອນເດີ ຂໍອະໄພຫຼາຍໆ ພີ່ນ້ອງເອີຍ ມັນເຫື່ອອອກເດ້ພວກນີ້ນະ. ໄດ້ບໍ່ອ້າຍ? ມາ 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 ມາສອງຄົນມາຫັກເລີຍ ນີ້ເລີຍ ຫັກເລີຍບໍ່? ບັດສະຫາຍແຮງແລ້ວ. ຢ່າຈຸກ ລອງເອົາ ມາແຕ່ຮຶກແທ້. ຊື່ຈະໄດ້ອ້າຍຜູ້ເພິ່ນມາຊ່ວຍ. ໂອ້ ຊື່ຈະໄດ້ອ້າຍຜູ້ເພິ່ນມາຊ່ວຍ. ໃຜ? ຜູ້ນີ້ບໍ່? ອ້າຍຫຍັງນີ້? ແລ້ວເຈົ້າຊື່ຫຍັງເຈົ້າ? ຊື່ໄມ. ຊື່ໄມ ອ້າຍໄມ. ໂອ້ ຕ້ອງຈື່ເພິ່ນໄວ້ເດ້ ເທື່ອມື້ໜ້າເຮົາເຫັນເພິ່ນເດ້. ແລ້ວລາວກໍມາ ລາວກໍໝ່ອງນ້ອງເພິ່ນຢູ່ຫັ້ນແຫຼະ ລາວຢູ່ຫັ້ນແຫຼະ ລາວກໍມາຊ່ອຍ ເປັນເຂີຍຜູ້ນັ້ນເນາະ ຜູ້ຜົວເພິ່ນນັ້ນເດ້. ໂອ້ ລາວມັກມາຊ່ອຍຊັບ. ແມ່ນ ມື້ໜ້າຄັນມີ 100 ຕ້ອງຊື້ສູ່ລາວກິນນຳ. ເອີ ມາມື້ໜ້າເຮົາກໍຊື້ມາຕ້ອນລາວ ມື້ນີ້ມັນຢູ່ໃນເດ້. ຕ້ອງອົດນຳກັນກ່ອນຕອນນີ້ ຕ້ອງອົດນຳກັນ. ຮະ? ເບົາລີ ແຜນເບົາລີຮູ້ແລ້ວ ເບົາລີມີກະຕິກນ້ຳໃໝ່ແລ້ວ ຊິແຊ່ມາແລ້ວຂາຍຢູ່ບັດນີ້. ໂອ້ຍ ເພິ່ນຂາຍເຄື່ອງເດ້. ໄປໄດ້ ຂ້ອຍຈ່າວໃຫ້ນ້ອງອັນນີ້ໄປຊື້ພິກນຳຂ້ອຍຢູ່ກິນ. ພ້ອມຢູ່ບໍ່? ລາວວ່າຊິຊື້ພິກວ່າລືມ ຂ້ອຍລະກາຍຮ້ານ ດຽວມື້ອື່ນຂ້ອຍຈະເອົາມາໃຫ້ກໍໄດ້ວ່າ. ຕະຫຼາດເນາະ. ຂ້ອຍກໍຊິເອົາສູດກ່ອນ ໄດ້ຂາຍຢູ່ແລ້ວເນາະ. ຄຸ້ມມັນບໍ່ແຊນຊື້. ເອີ ຄັນຊິລົງເພຈ ເອົາມາໄດ້ຫຼຽນໜຶ່ງ. ເອີ ແມ່ນ. ເກັບຫຼຽນບໍ່ໄດ້ຫຼຽນເນາະ. ຮ້ອນ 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 ຮ້ອນ. ຄືບໍ່ໄດ້ແດດ ຫຶ? ຄືບໍ່ໄດ້ແດດເນາະ. ຮ້ອນ ເອົ້າ ຝົນຈະຕົກ. ໂອ້ຍ ບັກຫຼານ້ອຍໄປ. ເອົາ ພີ່ນ້ອງເອີຍ. ໂອ້ ຄ່ຳມືດກໍບໍ່ກັບເນາະ. ຄ່ຳຍາມແລງ ເສຍແຕ່ນ້ຳນະຍຸບຫຼາຍ. ໂອ້ ໄດ້ເສຍບໍ່ແມ່ນງ່າຍນີ້ນະ. ດິນນີ້ກໍ 50,000 ພີ່ນ້ອງເນາະ ດິນ. ຕ້ອງຂໍອະໄພສຽງອັນແມງວ້າງລົບກວນ. ເປີດພາບຂຶ້ນມາກໍຢູ່ກັບທີມງານພີ່ນ້ອງ ບ່າວແສນ ບ່າວສາລີແດ່ ແລ້ວກໍ ພີ່ນ້ອງເນາະ ຜິດພາດປະການໃດ. ໂອ້ ຂ້ອຍໄດ້ຍິນຂ່າວບ່າວແສນນີ້ ຂ່າວດີເດ້ເພິ່ນ. ຮະ? ເຟສບຸກຈະຜ່ານບໍ່? ໂດຍ ຜ່ານແລ້ວ. ທຳມະດາເດ້ນີ້. ເຂົ້າໄປຕິດຕາມໄວ້ເດີພີ່ນ້ອງເດີ. ບ່າວແສນແຟນເພຈສະພານບຸນ. ບ່າວແສນແຟນເພຈສະພານບຸນເດີ. ໂດຍ. ຢ້ຳບໍ່ນະ? ຮະ? ຝາກຊ່ອງເດ້. ບ່າວສາລີເດ້ ມີເພຈບໍ່? ມີຢູ່ເພຈ ແຕ່ວ່າໄວ້ລົງແຕ່ເຟສບຸກ. ເອົາເລີຍ. ບ່າວບອດກໍມີເດ້ ເບິ່ງຂີ້ປູ ບ່າວບອດ. ເອີ ແມ່ນໆ ວ່າໄດບ່າວບອດ? ບ່າວບອດແຊນແນວ. ເອົາແບບນີ້ ເຈົ້າເບິ່ງເດີ ຂ້ອຍ ເຈົ້າຢ່າຮ້າຍຂ້ອຍເດີ ຂ້ອຍຊິເວົ້າຄວາມຈິງ. ຖ້າຈະໃຫ້ມັນຜ່ານ ເຮັດບໍ່ໄດ້ ມັນມີວິທີ. ເຮັດໄດ້ ມາຢືນໃກ້ກັນດູ. ເອີ ມາ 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 ມາຢືນໃກ້ກັນ. ມັນຕ້ອງຜ່ານ ຄັນຢືນໃກ້ກັນນະ ມາ. ເພິ່ນວ່າໃຫ້ເພຈຜ່ານນະເນາະ. ເອີ ມັນຕ້ອງຢືນໃກ້ກັນບໍ່? ຢືນໃກ້ກັນ. ເອົາມາ. ເອົາ ເອົາ ດຽວຂ້ອຍກໍຈະນັ້ນກ່ອນ. ເອົາ ພີ່ນ້ອງເນາະ ໄມ້ເບິດແລ້ວ ພີ່ນ້ອງເອີຍ ຂໍຈົບຄລິບໄວ້ສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ສະບາຍດີ.